ສະບາຍດີບັນດາທ່ານ, ມື້ນີ້ເຮົາຊິມາແນະນຳການລົງທະບຽນແອັບ 12 ລາສີ. ໃຫ້ທຸກຄົນເຂົ້າໄປທີ່ Play Store ຄັນປະເພດ Android ແລ້ວເຂົ້າໄປ, ຖ້າຫາກວ່າ iPhone ນີ້ແມ່ນ App Store ເປັນປົກກະຕິເນາະ. ເຮົາເຂົ້າໄປ Play Store ໃຫ້ທຸກຄົນໄປທີ່ Search ເນາະ, ຂຽນຄຳວ່າ ຂຽນຄຳວ່າ ເປັນພາສາລາວເນາະ, ຫວຍ 12 ລາສີ. ເນາະ ແລ້ວກໍຈິ້ມເຂົ້າໄປເນາະ. ຫຼືອີກວິທີໜຶ່ງ ເຮົາບໍ່ຢາກຂຽນເປັນພາສາລາວ ເຮົາກໍຂຽນຄຳວ່າ ຂຽນຄຳວ່າ ອິນຊີເນາະ INSCE ແລ້ວກໍຂຽນ H ເວັ້ນໄລຍະວ່າງກ່ອນເນາະ ໄລຍະວ່າງ ໄລຍະວ່າງ ຂຽນວ່າ ຮັບ ແລ້ວກໍໃຫ້ທຸກຄົນເຂົ້າໄປທີ່ ກົດຄຳວ່າຕິດຕັ້ງ ແລ້ວກໍຕິດຕັ້ງ. ໃນຊ່ວງຕິດຕັ້ງນີ້ເຄື່ອງມັນຈະໂຫຼດເນາະ, ຈະຊິລໍຖ້າໜ້ອຍໜຶ່ງ. ອັນນີ້ຂຶ້ນກັບສະເປັກເຄື່ອງ ອັນນ່າ ມືຖືແຕ່ລະຄົນ, ບາງຄົນກໍຊິໄວເນາະ, ບາງຄົນກໍອາດຊິຊ້າ ເພາະວ່າເທົ່າ 21.33 ເມັກທັງໝົດເນາະ, ກໍຊິໃຊ້ເວລາບໍ່ດົນປານໃດ ແລ້ວກໍໂຫຼດປົກກະຕິເນາະ. ຢູ່ໄລຍະນີ້ເຄື່ອງກຳລັງໂຫຼດແອັບມາ. ຫຼັງຈາກຕິດຕັ້ງແລ້ວເນາະ, ຕິດຕັ້ງແລ້ວ ເຮົາຈະສັງເກດເຫັນວ່າເຄື່ອງມັນຈະໃຫ້ເປີດເນາະ. ໃຫ້ທຸກຄົນເຂົ້າໄປກົດເປີດເນາະ, ເປີດໃຊ້ງານ ແລ້ວກະອະນຸຍາດເນາະ. ມາຮອດຂັ້ນຕອນນີ້ ອະນຸຍາດ ກົດອະນຸຍາດໄປເລີຍ. ກໍລໍຖ້າຈັກໜ່ອຍເນາະ. ເຫັນບໍ່ ເຂົ້າມາແລ້ວ ອິນຊີຮັບ ຫຼືວ່າຫວຍອິນຊີເພິ່ນວ່າ. ໃນນີ້ເຮົາເຂົ້າລະບົບບໍ່ທັນໄດ້ເນາະ, ສະນັ້ນເຮົາຕ້ອງສ້າງບັນຊີກ່ອນເນາະ. ເຂົ້າໄປທີ່ສ້າງບັນຊີໃໝ່ເນາະ, ໃຫ້ທຸກຄົນເຂົ້າມານີ້ເລີຍ ແລ້ວກົດເຂົ້າໄປສ້າງບັນຊີເນາະ. ຂ້າງບັນຊີຈະສັງເກດເຫັນວ່າ ຍິນດີຕ້ອນຮັບເຂົ້າສູ່ອິນຊີຮັບເນາະ. ແລະ ໂດຍການສ້າງບັນຊີ ທ່ານຕົກລົງເຫັນດີເງື່ອນໄຂ ນະໂຍບາຍ ແລະ ຂໍ້ແນະນຳການປົກປ້ອງຂໍ້ມູນຂອງທ່ານ. ສະນັ້ນພວກເຮົາກໍແນະນຳໃຫ້ໄປກົດລົງທະບຽນເນາະ. ໝາຍຄວາມວ່າເຮົາຈະຍອມຮັບເງື່ອນໄຂເນາະ ທີ່ທາງບໍລິສັດອິນຊີເພິ່ນສ້າງເງື່ອນໄຂມາປຸບ ເຮົາກໍກົດຍອມຮັບເນາະ, ຂ້ອຍຍອມຮັບ ຕິກເນາະ, ຕິກໃສ່ຂ້ອຍຍອມຮັບ. ແລ້ວນີ້ມັນປິດຢູ່ເນາະ. ກໍລະນີປິດຢູ່ກໍໃຫ້ເຮົາມາກົດໃຫ້ຍອມຮັບເນາະ. ຍອມຮັບແລ້ວກໍກົດໄປທີ່ ດຳເນີນການຕໍ່ເນາະ. ມາຂັ້ນຕອນນີ້ແລ້ວ ພວກເຮົາກໍໃຫ້ຕີ ໃຫ້ຕີເລກໂທລະສັບຢູ່ທີ່ໃສ່ຢູ່ບ່ອນນີ້ ເລກໂທລະສັບແມ່ນເລກໂທລະສັບທີ່ເຮົາໃຊ້ຢູ່ກັບເຄື່ອງນີ້ເນາະ ຊິເປັນຫຼັກ 5 ຫຼັກ 2 ຫຼັກ 9 ຫຼັກ 7 ກໍແລ້ວແຕ່ເນາະ. ສະນັ້ນຂ້າພະເຈົ້າຊິຕີຫຼັກ 2 ເນາະ ຕ້ອງມາໃສ່ 20 ລົງໃຫ້ 20 2 2 2 3 3 2 0 4. ມານີ້ຕີຄົບແລ້ວ ແລ້ວເຮົາກໍ next ຕີຄຳວ່າຕໍ່ໄປເນາະ ເພື່ອຂໍລະຫັດ OTP ລໍຖ້າຈັກໜ່ອຍເນາະ. ນີ້ ເຄື່ອງຈະສົ່ງລະຫັດ OTP ມາແລ້ວເນາະ OTP 388148 ກໍຕີເຂົ້າໄປ 388148 ເນາະ ແລ້ວກໍ next ຖັດໄປ. ມາຂັ້ນຕອນນີ້ໃຫ້ໃສ່ລະຫັດຜ່ານເນາະ ລະຫັດຜ່ານ ໃສ່ເບິດສອງ. ຄວາມໝາຍລະຫັດຜ່ານນີ້ໝາຍຄວາມວ່າເຮົາຕ້ອງໃສ່ຄືກັນ ລຸ່ມກັບເທິງເນາະ ຕົວລຸ່ມກັບຕົວເທິງຕ້ອງໃສ່ຄືກັນ ລະຫັດອັນດຽວກັນ. ຄັນຕ່າງລະບົບມັນຈະບໍ່ອະນຸຍາດໃຫ້ເນາະ. ຖ້າເຮົາໃສ່ເທິງຈັ່ງໃດ ໃສ່ຕົວລຸ່ມກໍໃຫ້ຄືກັນແນວນັ້ນເນາະ. ຂ້າພະເຈົ້າຂໍໃສ່ພາສເວີດກ່ອນເນາະ. ຕີເທິງຈັ່ງໃດກໍຕີລຸ່ມແນວນັ້ນເນາະ. ເມື່ອເຮົາໃສ່ລະຫັດແລ້ວ ໃຫ້ທຸກຄົນກົດຢືນຢັນເນາະ. ເບິ່ງມັນຄືກັນແລ້ວບໍ່ນີ້ ເບິ່ງກ່ອນ. ລະຫັດບໍ່ກົງກັນ ເພິ່ນວ່າຊັ້ນເນາະ. ໂອເຄ ລົງໃໝ່ເນາະ. ເມື່ອເຮົາໃສ່ອັນເລກທີ່ຮຽບຮ້ອຍ ເຮົາກໍຕ້ອງມາໃສ່ຢືນຢັນເນາະ ຄືຖືກແລ້ວບັດນີ້. ນີ້ ຖືວ່າລົງທະບຽນຮຽບຮ້ອຍ ສຳເລັດເນາະ. ເຮົາກໍກົດໂອເຄ ຕົກລົງ. ນີ້ ມາຂັ້ນຕອນນີ້ ພວກເຮົາກໍຊິເຂົ້າຜ່ານໂທລະສັບຂອງພວກເຮົາເນາະ ກໍຄືຕີເບີທຳອິດເນາະ ຕີເບີທີ່ເຮົາລົງທະບຽນໄປເນາະ ໃສ່ທີ່ນີ້. ຕີເຂົ້າໄປ 2 2 3 3 2 0 4 ລະຫັດເຮົາກໍໃສ່ຕົວເຮົາປ້ອນເມື່ອກີ້ນີ້ເນາະ. ແລ້ວເຮົາກໍເຂົ້າມາທີ່ລະບົບເນາະ ເຂົ້າໄປເລີຍ. ປຶ້ງ ມາແລ້ວ ເຂົ້າມາໄດ້ແລ້ວເນາະ. ນີ້ ອັນນີ້ແມ່ນໜ້າຕາ ການໜ້າຕາ ຖືວ່າມາຮອດຂັ້ນຕອນນີ້ ເຮົາລົງທະບຽນໃຊ້ຫວຍອິນຊີເນາະ ຖືວ່າສຳເລັດສົມບູນ. ສະນັ້ນກ່ອນຊິ ຊື້ເລກ 12 ລາສີໄດ້ ກໍຕ້ອງໄດ້ລະຫັດແນະນຳຈາກຜູ້ອື່ນ. ສະນັ້ນຊິພາ ກ່ອນຊິພາໄປຊື້ເລກ ເຮົາຕ້ອງໄດ້ເອົາລະຫັດແນະນຳໝູ່ ກົດໃສ່ໃນນີ້ເນາະ ແນະນຳໝູ່ ກົດແນະນຳໝູ່. ຈາກນັ້ນກໍມາຄລິກໃສ່ປ້ອນລະຫັດເອງເນາະ ຫຼືສະແກນ ແນະນຳປ້ອນລະຫັດເອງເນາະ ໃຫ້ຕີໂລດ. ອັນນີ້ແມ່ນຖ້າຫາກເຮົາໄດ້ຮູ້ເລກແນະນຳ ໝູ່ເພື່ອນແນະນຳ ເຮົາກໍຕີເລກໝູ່ເພື່ອນທີ່ແນະນຳໃຫ້ເນາະ. ຖ້າວ່າບັນດາທ່ານຫາກບໍ່ມີເລກແນະນຳ ກໍເອົາເລກໂຕນີ້ໄປຕີໃສ່ກໍໄດ້ເນາະ 02022233204 ເນາະ ແລ້ວກໍບັນທຶກ ຖືວ່າສຳເລັດການລົງທະບຽນເນາະ. ອັນນີ້ແຫຼະ ພວກເຮົາກໍເຂົ້າໄປວິທີການຊື້ເລກເນາະ. ກັບມາໜ້າຫຼັກ. ເຮົາຈະຮູ້ນະໂຍບາຍຕ່າງໆກ່ຽວກັບລາງວັນຖືກ 1000 ກີບໄດ້ເທົ່າໃດ. ທຳອິດເຮົາເຂົ້າໄປທີ່ບໍລິການເນາະ ມາບໍລິການນີ້ ກົດໃສ່ບໍລິການ ແລ້ວເຮົາມາກົດໃສ່ປຸ່ມເພີ່ມເຕີມເນາະ ເພີ່ມເຕີມນີ້ ຕົວໝາຍອັນນີ້ ກົດເພີ່ມເຕີມເນາະ. ເພີ່ມເຕີມແລ້ວເຮົາຈະເຫັນວ່າກ່ຽວກັບເນາະ ກ່ຽວກັບຕົວນີ້ ເຮົາເຂົ້າໄປເບິ່ງນະໂຍບາຍວ່າກ່ຽວກັບອັນນະ ຖືກຫວຍລາງວັນວ່າຊິໄດ້ອີ່ຫຍັງເນາະ ໄດ້ເທົ່າໃດ ເທົ່າໃດເນາະ. ໃຫ້ທຸກຄົນເລື່ອນລົງ ເລື່ອນລົງເນາະ. ອັນນີ້ແມ່ນລາຍລະອຽດກ່ຽວກັບຂອງລາງວັນ ກໍລະນີເຮົາຊື້ເລກຖືກເນາະ ນີ້ ໃຫ້ເບິ່ງຕາມນີ້ເນາະ. ຖືວ່າຖ້າຖືກສາມໂຕນີ້ກະ 1000 ກີບນີ້ກະ 50,000 ກີບ 500,000 ກີບເນາະ. ຖ້າສີ່ໂຕກະ 5 ລ້ານ ຫ້າໂຕ 1000 ກີບນີ້ກະ 40 ລ້ານເນາະ ຫົກໂຕກະ 1000 ກີບກະຖືກຢູ່ 400 ລ້ານເນາະ ຄ້າຍໆກັບໂຊກໄຊເນາະ. ອັນນັ້ນມັນກ່ຽວກັບນະໂຍບາຍເນາະ. ສະນັ້ນເຮົາມາເບິ່ງນຳກັນວິທີການຊື້ເນາະ ວິທີການຊື້ຫວຍ. ເຮົາກັບມາໜ້າຫຼັກເນາະ ເຮົາກໍໃຫ້ກົດເຂົ້າມາທີ່ຫວຍ 12 ລາສີເນາະ ໃຫ້ກົດຫັ້ນ ປຶ້ງມາປຶບ ແລ້ວເຮົາກໍພິມຕົວເລກໃສ່ຢູ່ນີ້ເນາະ. ຫວຍ 12 ລາສີໝາຍເຖິງຫວຍ 12 ເດືອນເນາະ ແຕ່ລະເດືອນມັນຊິເວົ້າວ່າ ເດືອນທຳອິດກໍຊິເວົ້າປີຊວດ ປີຖະລຸ ປີຂານ ປີເທາະ ປີມະໂລງໄປເນາະ. ນີ້ຂ້າພະເຈົ້າຊິລອງຕີລອງເບິ່ງເນາະ ກົດໃສ່ວ່າງໆ ເອົາປີຂານເນາະ ປີຂານມັນຈະມີເລກ 3 ຕໍ່ມາກໍເອົາປີຈໍ ສະແດງວ່າ 3 1 11 ເນາະ ແລ້ວກໍເອົາປີຊວດ ຖືວ່າປຸ່ມເບິ່ງນີ້ ພວກເຮົາກໍຊິມີເວົ້າເລື່ອງມູນຄ່າເນາະ ຖືວ່າ 5,000 ກີບ. ຖ້າຕົວນີ້ເນາະ ກໍເວົ້າເລື່ອງເພີ່ມຈຳນວນເງິນເນາະ ເຮົາກໍຄລິກໃສ່ເນາະ ເຮົາເອົາ 1000 ກີບ ຫຼືເອົາ 3000 ເພີ່ມ ນີ້ 3 1 1 11 3000 ກີບ. ແລ້ວເຮົາກໍເພີ່ມອັນນ່າ ຊຳລະເງິນເນາະ ຊຳລະເງິນກໍກົດນີ້ ຊຳລະເງິນກໍຄ້າຍໆກັບອັນນັ້ນນະ ຫ້ວຍໂຊກໄຊເນາະ. ເຂົ້າມານີ້ກໍກົດທີ່ທະນາຄານເນາະ, ຜູ້ໃດມີທະນາຄານໃດກໍສະໝັກໄປຕາມທະນາຄານນັ້ນເນາະ, ບັນຊີ. ຂ້າພະເຈົ້າຊິຊື້ຜ່ານທະນາຄານ BCA One. ກົດໃສ່ແລ້ວມັນຈະໝາຍຕິກເນາະ, ສັງເກດເຫັນໝາຍຕິກ ໝາຍຕິກ ແລ້ວກົດຢືນຢັນ ກົດຢືນຢັນ. ກໍກົດຕໍ່ໄປເນາະ, ຕໍ່ໄປ ຊຳລະ ຢືນຢັນຊຳລະ. ແລ້ວກໍແລ້ວເນາະ, ຖືວ່າສຳເລັດການຊື້ຫວຍ 12 ລາສີ ກໍຄືວ່າອິນຊີຮັບເນາະ, ກົດສຳເລັດ.